ໂອ້ໂທ້ ຄັກອີ່ຫຼີ. ເຈົ້າຕັດກ້ວຍມາໃຫ້ລູກບໍ່ນີ້ນະ? ເຈົ້າ ເຈົ້າ. ໂດຍ ຂອບໃຈເດີແມ່ເດີ. ເຈົ້າ ເຈົ້າ ເຈົ້າ. ໂອ້ ໂດຍ ມາເລີຍ. ເຄີຍກິນຢູ່ບໍ່ແມ່? ແມ່ລະບໍ່ເຄີຍລູກ. ບໍ່ເຄີຍ. ວ່າຍັງບໍ່ເຄີຍກິນໝີ່. ບໍ່ເຄີຍລະ ແມ່ແຕ່ຢູ່ໄກ. ມີປາຢູ່ບໍ່ໜອງນີ້? ຫຼາຍ. ຕາມທຳມະຊາດ. ປາດຸກບໍ່? ບໍ່ໄດ້ປ່ອຍບໍ່ແຕ່ລະປີກໍໄດ້? ປ່ອຍ ແຕ່ເຈົ້າມາລັກເອົາ ບໍ່ໄດ້ກິນດອກປ່ອຍ. ເອົາອີກແລ້ວ. ມາລັກມາຫົວໂມງ. ເຂົາລັກແນວໃດເບາະ? ຄືວ່າເຈົ້ານອນຢູ່ນາຢູ່. ນອນບໍ່ຮູ້ເມືອ ເຂົາເຈົ້າກໍມາລັກເອົາ. ນອນບໍ່ຮູ້ເມືອ ເຂົາເຈົ້າມາລັກເອົາ. ໂດຍ. ວ່າຜູ້ລັກນີ້ກໍສະແດງວ່າເກັ່ງເຕີບເນາະ ແບບບໍ່ຢ້ານຄົນເລີຍເນາະ. ຄັນຊິມີກໍເປັນປາດຸກປາຄໍ່ນີ້ເນາະ. ໂດຍ. ໂດຍ ໂດຍ ມື້ໜ້ານ້າບ່າວຊິມາດູດເດີ. ໂດຍ ດູດເອົານ້ຳແກ້ວບັງໝໍ້ບາດນີ້. ສອງມື້ສາມມື້ ສອງມື້ສາມມື້ຫົດເທື່ອໜຶ່ງ. ໂດຍ. ຫົດຄູ່ມື້ກໍບໍ່ໄດ້ບໍ່? ບໍ່. ໃຜເປັນຄົນປູກນີ້ນະ? ເຮົາກັບແມ່ແລ້ວກໍພໍ່ປູກນຳກັນ. ຈື່ຢູ່ບໍ່ ກຸ່ມໃດເຈົ້າປູກ? ແຖວໃດ? ຈື່ແທ້. ບໍ່ແມ່ນເສື້ອແດງນະມື້ນີ້ເນາະ. ເປັນເສື້ອຫວາ? ເປັນເສື້ອຟ້າແລ້ວເດ້ມື້ນີ້ ປ່ຽນແລ້ວ. ບ່າວລີກໍຈື່ໄວ້ເດີ ກຸ່ມໃດເຈົ້າຫົດນະ. ໂອ້ ນີ້ ມື້ນະ ແຖວນີ້ແຫຼະນີ້ ເຈົ້າຖ່າຍໄວ້ດີໂລດຄລິບເຈົ້ານະ. ໂດຍ ໂດຍ. ແຖວກາງນີ້ ແຖວກາງນີ້. ມື້ໜ້າກໍມາທວງເອົາ. ຮະ? ກົກໂຕໃດເຈົ້າຫົດ ແລ້ວກໍມາເກັບເອງເດີ. ບໍ່ມີໃຜເກັບໃຫ້ເຈົ້າໄດ້ບັດນີ້. ຂ້ອຍປູກເບິ່ງເຖິງ. ເປີດພາບຂຶ້ນມາກໍຢູ່ທີ່ປ່າຢູ່ດອນພີ່ນ້ອງເອີຍ ແລ້ວກໍຢູ່ທົ່ງນາວ່າຊັ້ນພີ່ນ້ອງເນາະ. ແລ້ວກໍມາຫານ້ອງນ້ອຍ ແລ້ວກໍນ້ອງອິວພີ່ນ້ອງເອີຍ. ຊື່ຫຼິ້ນເພິ່ນຊື່ອິວພີ່ນ້ອງເອີຍ. ບ່າວແກ້ວກໍເດີນທາງມາຄົນດຽວວ່າຊັ້ນພີ່ນ້ອງ ມື້ນີ້ກໍໄດ້ ແລ້ວກໍຊິລໍຖ້າບ່າວລີມາເນາະພີ່ນ້ອງເນາະ. ກ່ອນຊິໄປຫານ້ອງ ແລ້ວກໍທາງບ່າວແກ້ວກໍຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ມື້ນີ້ບ່າວແກ້ວກໍມາຫານ້ອງນ້ອຍ ຫຼືວ່ານ້ອງອິວພີ່ນ້ອງເອີຍ ແລ້ວກໍມາອີກເທື່ອທີສອງພີ່ນ້ອງເອີຍ. ບ່າວແກ້ວກໍໄດ້ ແລ້ວກໍຊິມາຖາມ ແລະ ຢາກພານ້ອງໄປຕັກນ້ຳເນາະ ບ່ອນເພິ່ນ ນ້ຳໃສ ຫຼືວ່ານ້ຳອາບເນາະພີ່ນ້ອງເນາະ. ກະຊິພານ້ອງເພິ່ນໄປເນາະ ແລ້ວບ່າວແກ້ວກໍຊິໄປເບິ່ງເນາະ ຊິພານ້ອງເພິ່ນພາໄປເລີຍພີ່ນ້ອງເນາະ. ໂອເຄ ຢາກໄປຫາບ່າວລີກ່ອນຈັກໜ້ອຍພີ່ນ້ອງເນາະ. ລູກພີ່ເພິ່ນມາ. ສະບາຍດີເດີບ່າວລີ. ໂດຍ. ໂອ້ ໃຜ? ເຈົ້າຫັ້ນ. ແມ່ນ ຫາກະມາຮອດ ກະຈຸບ່າວຍາວກໍຫາກະເມືອກີ້ນີ້. ໄປທາງພຸ້ນ. ແມ່ນ ກະບອກຢູ່ ຢ້ານຫຼົງ ກໍມາເລີຍ. ກະ ຫາກະໄປກີ້ນີ້ບໍ່? ແມ່ນ ກໍລົງໄປ. ຍັງວ່າມານີ້ຄືບໍ່ເຫັນໃຜວ່າ ຄືວ່າສົ່ງຖາມຢູ່. ແມ່ນ. ບໍ່ເຫັນໃຜຈັກຄົນ. ເພິ່ນຫາກະຖ່າຍຄລິບແລ້ວ ຫາກພາກັນເມືອ ໄປຫານ້ອງສາຍຟ້າ ເພິ່ນວ່າ. ໂດຍ ໂດຍ. ອອກໄປຫານ້ອງສາຍຟ້າ. ແມ່ນ. ອອກໄປພຸ້ນເລີຍ. ແມ່ນແຫຼະ ເພິ່ນວ່າຍັງຊິລົບມາອີກເທື່ອໜຶ່ງ ເພິ່ນວ່າກໍໄດ້. ໂອເຄ ຕອນຄ່ຳພຸ້ນແຫຼະ. ໂອເຄ ຊິອອກເມືອແລ້ວບໍ່ເຈົ້າ? ຍັງ ຍັງດົນຢູ່. ໂດຍ. ຊິພານ້ອງໄປນະກ່ອນ ໄປຕັກນ້ຳ. ໄປຕັກນ້ຳບໍ່? ໂດຍ ໂດຍ. ໂອເຄ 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 ດຽວຖ້າຢູ່ນີ້ແຫຼະ. ໃສ່ທ່າເດ້ ໄປ ໄປ ໄປໄວແທ້ ຕິໂທ ພີ່ນ້ອງເອີຍ ຄືວ່າແດດສ່ອງບັດນີ້ນະ ມັນຮ້ອນແລ້ວ. ສະບາຍດີເດີແມ່ເດີ ໂດຍ ໂດຍ ໄປເບິ່ງນ້ອງໄປຕັກນ້ຳກ່ອນ ໂດຍ ໂດຍ. ສະບາຍດີນາງ ໂດຍ ສະບາຍດີ ຍ່າງໄປ ໄກເຕີບບໍ່ທີ່ນີ້ຫາພຸ້ນນະ? ບໍ່ ມັນມີໜອງ ມັນມີກາຍປ່າວິກລົງບໍ່? ແມ່ນເດີ ປ່າວິກນ້ອຍໆ ນ້ຳມັນຊິພົ້ນນ້ຳໜອງຫັ້ນນະ ແລ້ວເຮົາເອົາໝາກໂມເຮົາອາບ ແລ້ວມັນຄັນ. ໂດຍ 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 ຊິເອົານ້ຳມາຫົດໝາກໂມເນາະ. ໂດຍ ພໍດີແລ້ວ ໄດ້ຂາຍບໍ່ແຕ່ລະປີກໍໄດ້? ໄດ້ຂາຍ ແຕ່ບໍ່ຫຼາຍ ບໍ່ຫຼາຍ. ຕອນປູກ ຕອນຮັບດີງົວເຂົາເຈົ້າເຂົ້າມາກິນແລ້ວກະບໍ່ໄດ້ຂາຍເລີຍ. ໂດຍ ສ່ວນຫຼາຍມີແຕ່ຄົນລັກກິນ ຄົນລັກກິນ. ໂດຍ ເອົ້າ ຄືວ່ານອນຢູ່ພີ້ກໍມີຄົນລັກກິນແລ້ວບັດນີ້. ມີແບບພວກໄວລຸ້ນເຂົາເຈົ້ານະ. ໂອ້ ໄວລຸ້ນເນາະ. ພິລຶກແທ້ ໄວລຸ້ນມາລັກກິນຮອດໝາກໂມ. ຮະ ເຮັດແບບຖ່າຍອີກ. ໂອ້ໂຫ ໂຫດແຮງເນາະ. ໂດຍ ໂດຍ ໂດຍ. ນີ້ບໍ່ສວນໝາກໂມເຈົ້າ? ໂດຍ. ໄປເບິ່ງນ້ຳບ່ອນນ້ອງເພິ່ນໄປຕັກເນາະພີ່ນ້ອງເນາະ ແລ້ວກະນ້ຳໃຊ້ນ້ຳອາບຂອງເພິ່ນເນາະ. ຢາກໄກ ຮະ? ອັນນີ້ເປັນນ້ຳຫົດບໍ? ໂດຍ ຢູ່ໃສສະໜາມອາບເຈົ້າ? ລົງລຸ່ມອີກບໍ? ໂອ້ ໂດຍ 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 ຍັງມີອີກເນາະ. ຕ້ອງໄດ້ໄປບໍ? ຂ້າມອີກໄປພຸ້ນເນາະ ຂ້າມຄັນອີກໄປອີກ. ໂອ້ ໂດຍ ໂດຍ ຕິໂທ ພີ່ນ້ອງເອີຍ ໄກເຕີບເດ້ນີ້. ມີປາຢູ່ບໍ່ໜອງນີ້? ຫຼາຍ ຕາມທຳມະຊາດ. ປາດຸກບໍ່? ບໍ່ໄດ້ປ່ອຍບໍ່ແຕ່ລະປີກໍໄດ້? ປ່ອຍ ແຕ່ເຈົ້າມາລັກເອົາ ບໍ່ໄດ້ກິນດອກປ່ອຍ. ເອົາອີກແລ້ວ ເຂົາມາລັກມາ ເຂົາລັກແນວໃດເບາະ? ຄືວ່າເຈົ້ານອນຢູ່ນາຢູ່? ນອນບໍ່ຮູ້ເມືອ ເຂົາເຈົ້າກໍມາລັກເອົາ. ນອນບໍ່ຮູ້ເມືອ ເຂົາເຈົ້າມາລັກເອົາ. ໂດຍ. ວ່າຜູ້ລັກນີ້ກໍສະແດງວ່າເກັ່ງເຕີບເນາະ ແບບບໍ່ຢ້ານຄົນເລີຍເນາະ. ຄັນຊິມີກໍເປັນປາດຸກປາຄໍນີ້ເນາະ. ໂດຍ. ໂດຍ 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 ມື້ໜ້ານ້າບ່າວຊິມາດູດເດີ. ໂດຍ ດູດເອົານ້ຳແກ້ວມາໂງບາດນີ້. ໂອ້ຍ ນ້ອງເພິ່ນຂະຫຍັນພີ່ນ້ອງເອີຍ ຮູ້ຈັກປູກໝາກໂມ ໝາກແຕງ ໝາກອັນນ່າ ຫາຂຽດຫາກົບຂາຍຫັ້ນພີ່ນ້ອງເອີຍ ພໍໄດ້ລ້ຽງຊີບໂຕເອງວ່າຊັ້ນ ພີ່ນ້ອງເພິ່ນກໍໄດ້ເນາະ ນ້ອງເພິ່ນກໍເປັນຕາແພງ ເປັນຕາຮັກຢູ່ພີ່ນ້ອງເອີຍ. ກະຫຼາຍໆຄົນແລ້ວທີ່ເຂົ້າມາຖ່າຍຄລິບນຳນ້ອງເພິ່ນເນາະ ພີ່ນ້ອງເນາະ. ໂອ້ ງໃດ ມັນຊິເກາະ. ທໍ່ນີ້ໜຶ່ງບໍ່? ທໍ່ສອງສວນ ສອງໄຮ່ນີ້ແຫຼະ. ຈັກຕົ້ນ? ຫຼາຍ. ເຮັດເປັນຫຼາຍຂຸມເນາະ. ໂດຍ. ໄດ້ຢູ່ບໍ່ 200 ຂຸມ? ບໍ່ຮອດ. ຫົດແບບໃດລະ? ແຕ່ລະອັນຫົດເທົ່າໃດ? ອ້າວ ເດ້ ເສຍບໍ່ຈັກ. ໂອ້ ປາໂທ້ ອິວ ອັນຫົດເພິ່ນກໍໄດ້. ຫົດຫຼາຍມັນບໍ່ຕາຍບໍ່? ສອງມື້ສາມມື້. ສອງມື້ສາມມື້. ສອງມື້ສາມມື້ຫົດເທື່ອໜຶ່ງ. ໂດຍ. ຫົດຄູ່ມື້ກໍບໍ່ໄດ້ບໍ່? ບໍ່. ເອີເນາະ ເປັນເນາະ ເຈົ້າຫາເງິນເນາະ. ເອີ ພີ່ນ້ອງ ນ້ອງເພິ່ນຫາເງິນເປັນອີ່ຫຼີ. ແມ່ນເບິດສອງໄຮ່ນີ້ບໍ່? ໂດຍ. ໄຮ່ນັ້ນກໍແມ່ນບໍ່? ບໍ່ໄດ້ປູກ. ຫົດເບິດນີ້ຈັກຄຸປະມານ? 10 ຫາບ. ໂດຍ. ໄດ້ຊິຫາບໄຫວບາດນີ້. ຕັ້ງ 10 ຫາບພຸ້ນ. ຄັນມີຈັກກະໂປມເອົາກໍໄດ້ເນາະ ຕິດແລ້ວກໍມາຫົດປຶບ ເປັນອັນນັ້ນເລີຍ ເປັນສາຍຫົດແລ້ວກໍແລ້ວ. ເອີເນາະ. ງາມນະ ມັນບໍ່ກະຖິ້ມຊື່ໆ. ອັນນີ້ໄດ໋. ໂດຍ. ມັນບໍ່ງາມເລີຍບໍ່? ບໍ່ ແບບມັນບໍ່ມີນ້ຳຫົດນະ ປະຊື່ໆ ນ້ຳໜອງ. ໂດຍ. ກະຕາມນ້າບ່າວເຫັນແຖວອັນນ່າ ສວນອ້ອຍເຂົາເຈົ້ານະ ຄືບໍ່ເຫັນເຂົາຫົດ ລະຄືງາມຢູ່. ແບບອັນນັ້ນມັນເປັນນ້ຳອ້ອຍເດ້ ມັນກິນແບບ ມັນກິນຜຸຍ ກິນນ້ຳອ້ອຍເດ້ ມັນກະງາມ. ໂດຍ ໂດຍ ມັນອັນນັ້ນເນາະ. ແມ່ນ ມັນກິນຜຸຍ ກິນ ມັນຊຶມເນາະ. ໂດຍ. ມັນຊຶມຕະຫຼອດ. ເຮົາກິນໝາກໝໍ້ນະ ແບບຄົນກໍເຈັບທ້ອງແບບຫຍັງນີ້ແຫຼະ. ແມ່ນແຫຼະ ມັນເປັນນ້ຳຢາເດ້. ໂດຍ. ເຈົ້າບໍ່ເອົາເຟືອງມາປົກເວລາເຈົ້າປູກຫັ້ນນະ? ບ່າວລີກໍເກັບໝາກກະທັນກິນແລ້ວບັດນີ້ ແຮງຄັກບັດນີ້. ເອີເນາະ. ຮະ? ຫາບຊິເຂົ້າ ຫາບ ຊິລົງຫາບອີກບໍ່? ໂດຍ ຫາບ ຫາບຈົນເພື່ອນ. ໂອ້ ນາເຈົ້າເບິດບໍ່ນີ້? ແມ່ນ ວົງນີ້ ຢູ່ລຸ່ມນະບໍ່ແມ່ນບໍ່ ຄານີ້ນະ? ແມ່ນ ແຕ່ຄາໄຮ່ນານີ້ແມ່ນ ແຕ່ຄາລົງກົມຫຸ່ງລົງໄປບໍ່ແມ່ນ. ໂອ້ ຂຶ້ນໄປພຸ້ນລະແມ່ນຂອງລາວເບິດ. ໂດຍ. ໄຮ່ນາເຈົ້າຈັກໄຮ່ຊະ? ໄຮ່ນາບໍ່ໄດ້ນັບ. ດຳເອົາບໍ່ ຫຼືວ່າຢອດເອົາບໍ່? ດຳ. ທັນດຳເສີຍເນາະ. ເນາະ. ໂອ້ຍ ໝາກຖົ່ວ ປູກປົນເລີຍ. ຮະ? ໄຮ່ນີ້ໝາກຖົ່ວເບິດໄຮ່ເລີຍ. ໝາກຖົ່ວທາງນີ້ໄດ້ບັກໂມ ບັກໂມໜ້ອຍດຽວ. ກະດຽວວ່າໝາກໂມເບິດໄດ໋ນີ້ໄດ໋ ປົນກັນ. ເອີ ເອົານ້ຳໃສມາຫົດ? ນ້ຳໜອງ. ເອີ ເມື່ອຍຢູ່ດອກເນາະ ຜູ້ຊົມເນາະ. ແມ່ນ. ຫົດເບິດນີ້ມື້ນີ້. ໂດຍ. ພໍແຮງ ເຈົ້າ. ຂ້ອຍເຄີຍປູກນີ້. ເຄີຍບໍ່? ເຄີຍ ແຕ່ຍັງເດັກ ແຕ່ຍັງນ້ອຍເດ້. ຂາຍ ໄດ້ຫຼາຍບໍ່? ແຕ່ຂາຍແລ້ວບໍ່ ທາງວ່າແທ້. ແຕ່ເກົ່າອັນ ກັບພໍ່ຕຽງກັບອັນພໍ່ຕະກີ້ ປູກນຳກັນບໍ່? ນຳກັນແຫຼະ. ໂດຍ ບ່າວແກ້ວບັດມັກປູກແບບປະເພດໝາກເຜັດ ໝາກຖົ່ວ ປະມານນັ້ນ. ປູກຂາຍ ແລ້ວກໍຜັກບົວຕ່າງໆນີ້ແຫຼະ ພໍໄດ້ຂາຍຢູ່ໃນຕະຫຼາດຫັ້ນນະ. ເຜັດໝາກຖົ່ວກໍໄດ້ ແມ່ນ ກໍໄດ້. ໝາກໂມຍັງບໍ່ເຄີຍປູກ. ມັນກໍແລ້ວແຕ່ເຮົາດູແລໄດ້ເດ້ນີ້ ແຕ່ວ່ານ້ອງເພິ່ນຄືຊິຄັກຢູ່ ມີຂີ້ງົວຂີ້ຄວາຍໃສ່. ແມ່ນແຫຼະ ເພິ່ນໃສ່ຝຸ່ນຄັກແນ່ໄດ໋ນີ້. ໂດຍ ເຂົ້າທ່າ ເຂົ້າທ່າ ເຂົ້າທ່າຢູ່. ຄັນມີນ້ຳຫຼາຍນີ້ປູກເບິດນີ້ ເບິດທີບນີ້. ແມ່ນ ແຕ່ມັນກໍຫົດຫັ້ນແຫຼະ ຊິບໍ່ໄຫວເນາະ. ແມ່ນ ທາງນ້ອງເພິ່ນວ່າ ອັນ ເຂົາເຈົ້າມາລັກໄດ໋ກາງຄືນນັ້ນ ຄັນມັນເປັນໝາກມາກະ ເຂົາເຈົ້າມາລັກກິນ ຍາມເດິກໆຫັ້ນເນາະ. ແມ່ນ ຍາມເດິກ ປ່າບັດນີ້ ຄືອັນ ແມ່ນ ປາຢູ່ໃນໜອງກະບໍ່ເຫຼືອອີກ ເຂົາມາໃສ່ມອງແລ້ວວ່າ. ວ່າດອກ ອັນໃດກໍໄດ້. ພິລຶກແທ້ວ່າ ຄືວ່ານອນຢູ່ພີ້ ເຂົາຍັງມາລັກຢູ່ ມັນຄືໂຫດແທ້. ຍາມນອນເດ້. ກໍຊິແມ່ນຕອນເດິກພຸ້ນແຫຼະເນາະ. ຍາມນອນ ຍາມນອນ ຜູ້ລັກນີ້ບໍ່ໄດ້ນອນເດ້ເນາະ ບ່າວຫຼີເນາະ. ຜູ້ລັກນີ້ບໍ່ໄດ້ນອນແຫຼະ ມີແຕ່ຖ້າຈອບຢ່າງດຽວເລີຍ ຄືນົກເຈົ້າເນາະ ຄົນບໍ່ຢູ່ແລ້ວກໍປັບເລີຍເດ້. ຖ້າຈອບລອຍ ຈອບລອຍຢ່າງດຽວ. ເມືອບ້ານບໍ່ເຈົ້າມື້ນີ້? ແມ່ນ ຊິເມືອບ້ານ. ຂ້ອຍກໍຊິໄປພຸ້ນແຫຼະ. ໄປພຸ້ນບໍ່? ໄປນ້ອງບຸນມາພຸ້ນແຫຼະ ເພາະວ່າຊິເຈາະນ້ຳໃຫ້ເພິ່ນ. ມີຂ່າວດີບໍ່? ເຈາະນ້ຳ. ເຈົ້າ. ນ້ອງບຸນມາຫັ້ນແຫຼະ ບໍ່ຮູ້ວ່າຊິເປັນແນວໃດ ຊິໄປເບິ່ງ ແຕ່ວ່າມາແວະນີ້ກໍຍັງຄ່ຳ ໄປພຸ້ນຍັງຄ່ຳຢູ່ພຸ້ນເບິ່ງ. ແມ່ນ ແປັບດຽວກໍຄ່ຳແລ້ວນີ້. ອີ່ຫຼີແຫຼະ ຍາມນີ້ມັນວູດໆໆໆ ວູດໆ. ເອົາໄມ້ມາອີກ. ໄມ້ເກົ່າອັນນີ້ ໄມ້ເກົ່າ ໄມ້ແຕ່ເຫິງ ແຕ່ບໍ່ຕຽງຊື້ໃຫ້ແຕ່ຢູ່ໄທ. ແຕ່ດຶກດຳບັນບໍ່? ດຶກດຳບັນແດ່ ດຶກດຳບັນແດ່ນີ້ ແຕ່ວ່າມັນ ດຶກດຳບັນ ສຽງມັນກໍດີ. ແມ່ນ ຄັນວ່າເຈົ້າມີຮູຫູຟັງນະ ສຽງດີນີ້ນະ. ແມ່ນ ນີ້ລອງໃສ່ ລອງໃສ່ເບິ່ງບໍ່ນີ້ ຄືວ່າແລ້ວມັນໄດ້ນັ້ນແຫຼະເນາະ. ແມ່ນ ກະເທີນນີ້ ຈັກໜ້ອຍຈຶ່ງໃສ່ກໍໄດ້ ລອງໃສ່ ເອົາແບັດມັນເບິດໄວ. ແມ່ນ ແຕ່ມາເຮົາສຽບໃສ່ຮູຫູຟັງແລ້ວໄດ້ ແຕ່ຂອງຂ້ອຍມັນບໍ່ມີຮູຫູຟັງເດ້. ໂດຍ ນັ້ນແຫຼະ ສຽງບໍ່ດີປານໃດ ເກົ່າຮຽບຮ້ອຍແລ້ວ ເກັບໝໍເລີຍ. ນ້ອງເພິ່ນນີ້ກໍມີຂ່າວດີແລ້ວໄດ໋ ທາງບ່າວໄລ. ຂ່າວດີຫຍັງນະ? ແມ່ນ ຊິມາເຈາະນ້ຳໃຫ້ຄືກັນ. ໂດຍ ດີໃຈນຳ. ໂອ້ຍເນາະ ຄັກແລ້ວ. ແມ່ນ ຄັກແລ້ວ ຄັກແລ້ວ. ໄດ້ເຈາະນ້ຳເຈາະໃນແລ້ວ ເຈາະໄດ້ຢູ່ບໍ່ເດ້ ປະເດັນມັນບາດສູງຢູ່ເດ້ຢູ່ນີ້ ເຈາະເລິກແດ່ແຫຼະ ຄັນເຈາະ. ໂດຍ ກະທັງນ້ອງແປ້ງກໍມີຂ່າວດີແລ້ວໄດ໋ ບ່າວຫຼີ. ແປ້ງໃສອີກ? ນ້ອງແປ້ງບ່ອນເຮົາໄປຖ່າຍເດ້ ນ້ອງກຳພາຫັ້ນ ນ້ອງກຳພອຍເດ້ ຢູ່ກັບແມ່ຕູ້ສອງຄົນ. ເຈາະນ້ຳບໍ່ນັ້ນກະ? ແມ່ນ ເຈາະນ້ຳ ແລ້ວກະທັງໄດ້ໂຊລາເຊວ. ໂອ້ ໂດຍ ໂອເຄ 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 ມີຂ່າວດີແລ້ວ. ໂອ້ ດີໃຈນຳ ດີໃຈນຳ. ເຈົ້າ ເຈົ້າ ແລ້ວຈຶ່ງວ່າກັນ ແລ້ວຈຶ່ງວ່າກັນເນາະ. ໂດຍ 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 ໃຊ້ແນວຫົດນະ. ອໍ ເທໃສ່ໄດ້ບໍ່ ໄດ້ບໍ່? ບໍ່ໄດ້. ຮະ? ຝຸ່ນມັນຂຶ້ນເບິດເລີຍ. ໄດ້ ໄດ້ ເທໃສ່ຍັງໄດ້ຢູ່. ພໍ່ແມ່ພີ່ນ້ອງເອີຍ ບ່າວລີຫົດໝາກຖົ່ວໃຫ້ນ້ອງແລ້ວບັດນີ້ໄດ໋. ຢ່າລືມໄດ້ພູດຄ່າຫົດເດີ. ນັ້ນ ເຫັນບໍ່? ເສັດ ບັດນີ້ມີຄ່າແລ້ວ. ມັນໄດ້ ມັນໃຫຍ່ພຸ້ນແລ້ວ ຊິມາທວງເອົາ. ພໍບໍ່ຊ່ຳນີ້ນະ? ອັນດຽວບໍ່? ກິໂລໜຶ່ງກໍພໍເນາະ ບ່າວລີເນາະ. ໂອ້ ເອົາເບິດສວນນີ້ແຫຼະ ເອົາເບິດສວນ. ໂອ້ ໂອ້ຍ ຂ້ອຍກໍເຊົ່າໄຮ່ເຊົ່າສວນຄືກັນ ບອກແລ້ວ. ແມ່ນ ຄືດຽວຫັ້ນລະ. ແຕ່ເກົ່າກໍ ໂອ້ຍ ດຽວນີ້ກໍຄືເກົ່າຫັ້ນລະ. ບໍ່ໄດ້ປູກ ດຽວນີ້ຈະບອກກໍໄດ້ ມີແຕ່ຊື້ເອົາ. ໂອ້ ນີ້ມັນກໍໄດ້ຫຼາຍເຕີບເວີຍ ຖັງໜຶ່ງນີ້ກໍໄດ້. ໂດຍ ຈັກມື້ຫົດເທື່ອໜຶ່ງລະ? ສອງມື້. ບໍ່ ຂຽວບໍ່ນີ້? ກໍຂຽວດີຢູ່ເດ້ເນາະ. ງາມຢູ່ ງາມຢູ່. ລິກໂພດບໍ່ຈັກຂຸມອັນນີ້. ໃຜເປັນຄົນປູກນີ້ນະ? ເຮົາກັບແມ່ແລ້ວກໍພໍ່ປູກນຳກັນ. ຈື່ຢູ່ບໍ່ ຂຸມໃດເຈົ້າປູກ? ແຖວໃດ? ຈື່ແທ້. ບໍ່ແມ່ນເສື້ອແດງແລ້ວມື້ນີ້ເນາະ. ເປັນເສື້ອຫວາ? ເປັນເສື້ອຟ້າແລ້ວເດ້ມື້ນີ້ ປ່ຽນແລ້ວ. ບ່າວລີກໍຈື່ໄວ້ເດີ ຂຸມໃດເຈົ້າຫົດນະ. ໂອ້ ນີ້ ມື້ນະ ແຖວນີ້ແຫຼະນີ້ ເຈົ້າຖ່າຍໄວ້ດີໂລດຄລິບເຈົ້ານະ. ໂດຍ ໂດຍ. ທາງນີ້ ທາງນີ້. ມື້ໜ້າກໍມາທວງເອົາ. ຮະ? ກົກຕົວໃດເຈົ້າຫົດ ແລ້ວກໍມາເກັບເອງເດີ. ບໍ່ມີໃຜເກັບໃຫ້ເຈົ້າໄດ້ບັດນີ້. ຂ້ອຍປູກບັກເຫິງມາຫົດບາດດຽວແລ້ວ ທວງເອົາໂລດ. ອັນນີ້ກໍອັນດຽວເນາະ ອັນນີ້ກໍໄດ້. ເຈົ້າກໍ ເອົ້າ ອັນນີ້ຕາຍເລີຍເຮີ້ຍ. ຕາຍບໍ່? ຕາຍແລ້ວ. ນີ້ກັບງົວເຂົ້າມາກິນ. ກໍຢ່າ. ເອີຍເນາະ. ຮຽບຮ້ອຍ ແຕ່ມັນ ບົ້ງ ບົ້ງຕິກິນ. ມັນງົວໄດ້ຫຼາຍ. ຕາຍຫ່ຽວ. ບໍ່ແມ່ນງົວນີ້ ບົ້ງກິນ. ຕາຍຫິວ. ມັນຕາຍຫິວນ້ຳ. ຄືຂະຫຍັນແທ້ມື້ນີ້ ບ່າວລີກໍໄດ້. ໄປຊັ້ນແຫຼະ. ໂອ້ ຄັກໆໆ. ຄື ບົວ ມັນຕ້ອງໃສ່ບົວພວກນີ້ເນາະ. ບໍ່ມີ ແຕ່ບໍ່ມີບົວເນາະ. ເປັນຈັ່ງໃດ ຄົ້ນຄວ້າໄດ້ບົວ? ຄົ້ນຄວ້າ ໃຫ້ຖອກເລີຍກໍໄດ້. ໂດຍ. ຮະ? ຖອກຄຸ ຖອກລົງມາໃສ່ບົວ. ໂອ້ ແບບນີ້ລະ ມັນແຮງໂພດບໍ່? ໂດຍ. ມັນເຮັດໃຫ້ຮາກມັນອອກເນາະ. ໂດຍ. ຕ້ອງຄ່ອຍຫົດເດ້ເພິ່ນວ່າ. ໂອເຄ ໂອເຄ. ເບິດຄູ່ໜຶ່ງ. ໂອ້ ໄດ້ຫຼາຍເຕີບເວີຍ. ຈັກຂຸມນີ້? ໜຶ່ງ ສອງ 10 ປາຍ 10 ກວ່າພຸ້ນໃດ໋. 10 ປາຍຂຸມ. ກໍໂຕ ເປັນຂະໜົມໄປເລີຍ. ຖືກຢູ່. ສວຍງາມຢູ່ດອກ. ໃສ່ປຸ໋ຍນຳບໍ່ລະ? ຄືມີແຕ່ຂີ້ຝຸ່ນ. ບໍ່ ມີແຕ່ຂີ້ຝຸ່ນ ບໍ່ໄດ້ໃສ່ປຸ໋ຍ. ໃສ່ຝຸ່ນຂາວກໍໄດ້ບໍ່? ເວລາເອົາມາໃສ່ນະ ເອົາເປັນເມັດອັນນີ້ລົງໃສ່. ໄດ້. ມັນບໍ່ມີຕົວຊື້ນີ້ແຫຼະລາວອະ. ແມ່ນລະວະ? ໄດ້. ແຕ່ວ່າທຳມະຊາດຊິກໍດີແລ້ວ ມັນບໍ່ມີ. ແມ່ນ. ຖືກຕ້ອງ ຖ້າມັນງາມກໍບໍ່ໃສ່ເລີຍ. ເຈົ້າຫົດຜູ້ດຽວ ຫຼືວ່າແມ່ມານຳແຕ່ເກົ່າ? ເຫັນພໍ່ລາວແລ້ວບໍ່? ໂດຍ ຂອບໃຈເດີ ບ່າວລີ. ໄປເລີຍ. ເຈົ້າ ຊິໄປຫາແມ່ຕູ້ກ່ອນໜ້ອຍໜຶ່ງ. ເອີ ໂອເຄ ໂອເຄ. ໂດຍ ຈະເອົາກ່ອນເດີ. ຢູ່ດີມີແຮງ ໂດຍ ລ່ຳລວຍ ລ່ຳລວຍ ລ່ຳລວຍ. ຊິອອກໄປເມືອກ່ອນບໍ່ ຫຼືໄປນຳ? ບໍ່ ຂ້ອຍກໍຖ້າເຈົ້າຢູ່. ເອີ ໂອເຄ. ເຈົ້າ ໄປຫາແມ່ຕູ້ກ່ອນໜ້ອຍໜຶ່ງ. ໄດ້ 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 ໂອເຄ. ໂດຍ ບໍ່ແກ້ວ ເຈົ້າ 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 ເຈົ້າ. ໄປນຳກັນນັ້ນແຫຼະ ຈຶ່ງຖ້າກັນຢູ່ນີ້. ບໍ່ ຢ້ານວ່າມັນ ເອີ ໂອເຄ ໂອເຄ ໄດ້ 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 ກໍພຸ້ນເມືອກໍທາງຂ້ອຍແລ້ວ. ໂອເຄ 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 ໂອເຄ. ກະຊິໄປຢູ່ນະ ນ້ອງບຸນມາກໍໄດ້ ຈັກໜ້ອຍກໍໄດ້. ໂອເຄ ໂອເຄ. ໂດຍ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ໃຈຫຼາຍ. ໂດຍ ໂດຍ ໂດຍ. ແມ່ຕູ້ເຈົ້າໄປເອົາໝີ່ຢູ່ກະຕາລົດຂ້ອຍເລີຍ. ໄປຍ່າງເອົາເລີຍ. ເລີຍ. ໂດຍ ມາເລີຍ. ເຄີຍກິນຢູ່ບໍ່ແມ່? ແມ່ລະບໍ່ເຄີຍລູກ. ບໍ່ເຄີຍ. ວ່າຍັງບໍ່ເຄີຍກິນໝີ່. ບໍ່ເຄີຍລະ ແມ່ແຕ່ຢູ່ໄກເມືອງ. ຢູ່ໄກເມືອງ. ແມ່ນ. ໂດຍ. ບໍ່ເຄີຍກໍຕ້ອງໄດ້ເຄີຍເດີ ບັດນີ້ເດີ. ຈ້າ ຈ້າ ໄດ້ກິນເລີຍ. ນ້າບ່າວຊື້ໝີ່ມາໃຫ້ແກັດໜຶ່ງເດີແມ່ເດີ. ເຈົ້າ ເຈົ້າ. ໂດຍ ແກັດໜຶ່ງ ກະມາເບິ່ງສະພາບເຈົ້ານີ້ແຫຼະ ກະເລີຍຊື້ມາໃຫ້ຈັກແກັດຈັກໃດ ພໍໄດ້ໃຫ້ເຈົ້າຕົ້ມກິນ. ເຈົ້າ ເຈົ້າ. ແລ້ວກະພີ່ນ້ອງເຈົ້າມາ ແລ້ວກະແບ່ງປັນໃຫ້ເພິ່ນກິນນຳເດີ ແມ່ຕູ້ເດີ. ເຈົ້າ ເຈົ້າ. ໂດຍ. ເອົາ ໄດ້ແລ້ວ ກິນ. ອີພໍ່ຄືຍັງບໍ່ທັນມາ ຊ້ຳ? ຍັງບໍ່ມາເລີຍລູກ. ໂດຍ ໂດຍ. ພໍ່ໄປກ່ຽວຫຍ້າ. ໄປກ່ຽວຫຍ້າອີກແລ້ວ. ເຈົ້າ. ໂດຍ ໂດຍ ໂດຍ. ໂອ້ຍ ແມ່ຕູ້ກໍໄດ້ ຂອບໃຈຫຼາຍໆເດີແມ່ເດີ. ຂອບໃຈເດີ. ໂດຍ. ແມ່ຊິເບິ່ງໝາກກ້ວຍໃຫ້ລູກກ່ອນ. ໂດຍ ໄປເບິ່ງໝາກກ້ວຍ. ໂດຍ ເອົາ ໄປ ໄປ. ເຈົ້າປູກໝາກກ້ວຍບໍ່? ປູກແຕ່ດົນແລ້ວບໍ່ແມ່? ແມ່ປູກເດືອນ 6 ຫັ້ນເດ້. ເດືອນ 6 ບໍ່? ເຈົ້າ ເຈົ້າ. ຫາກະປູກປີນີ້ ປີກາຍນີ້ບໍ່? ບໍ່ ແມ່ລະບໍ່ເຄີຍຂາຍກ້ວຍ. ໂດຍ. ໂອ້ ເນາະ. ຂຸດດິນມາຄູນໜອງອີກບໍ່? ຄູນຄັນຄູ. ໂອ້ຍ ປ່າກ້ວຍພີ່ນ້ອງເອີຍ. ແລ້ວແມ່ໄດ້ເອົາມາໃສ່. ໂດຍ. ຂໍກ້ວຍນຳເຂົາເຈົ້າແລ້ວມາ ແລ້ວມາປູກໃສ່. ໂທ້ ກ້ວຍເພິ່ນງາມເດ້ພີ່ນ້ອງເອີຍ. ໂທ້. ປາຕິໂທ ລົງ. ອັນນີ້ຈະແມ່ນໝາກກໍພີ່ນ້ອງເອີຍ ໝາກກໍ ຫຼືວ່າໝາກຫຸ່ງ. ຝັ່ງລາວວ່າໝາກຫຸ່ງ ຝັ່ງໄທເຮົາໝາກກໍ ໝາກລະກໍ. ໝາກລະກໍ. ໂອ້ໂທ້ ຄັກອີ່ຫຼີ. ເຈົ້າຕັດກ້ວຍມາໃຫ້ລູກບໍ່ນີ້ນະ? ເຈົ້າ ເຈົ້າ. ໂດຍ ຂອບໃຈເດີແມ່ເດີ. ເຈົ້າ ເຈົ້າ ເຈົ້າ. ໂອ້ ເຈົ້າເປັນ ຄືວ່າໃຈດີແທ້ບໍ່ແມ່? ເອົາໝາກກ້ວຍມາໃຫ້ລະບາດນີ້ ໃຫ້ລູກ ໃຫ້ລູກ. ຄັກແຫຼະແມ່. ເອົາ ໄປຍ່າງບາດນີ້. ແມ່ເພິ່ນໃຈດີອີ່ຫຼີພີ່ນ້ອງເອີຍ ເອົາໝາກກ້ວຍມາໃຫ້ບ່າວແກ້ວອີກວ່າຊັ້ນ. ໂອ້ໂຫ ຫິວເມືອ ຕ້ອງ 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 ຕ້ອງ. ນີ້ແມ່ນແມ່ຂອງນາງນ້ອຍ ແລ້ວກະຊື່ຫຼິ້ນເພິ່ນກະຊື່ອິວ ພີ່ນ້ອງເອີຍ. ແມ່ນະຊື່ຂາວບໍ່? ບໍ່ ແມ່ນະຊື່ບັນ ຊື່ອິວນະອິວຂາວ. ອິວຂາວ. ນ້ອງອິວຂາວ. ນ້ອງອິວຂາວເນາະ. ເຈົ້າ ເຈົ້າ. ໂດຍ ອີ່ແມ່ນະຊື່ບັນ. ແມ່ນະຊື່ບັນ. ໂດຍ ແມ່ຊື່ບັນ ພີ່ນ້ອງເອີຍ. ແມ່ຂອງນ້ອງອິວຂາວວ່າຊັ້ນ. ລາວມີນ້ຳໃຈແບບອັນແສນງາມ ພີ່ນ້ອງເອີຍ. ອັນລ່ຳລວຍຂອງປະເສີດວ່າຊັ້ນ ພີ່ນ້ອງເອີຍ. ລາວມີນ້ຳໃຈ. ບ່າວແກ້ວມາຫາກະສອງເທື່ອກັບມື້ນີ້ລະ. ຕັດເປັນຫວີບໍ່ແມ່? ເຈົ້າ. ເຮັດຢູ່ໄດ້ໃສ່ບາດນີ້? ແມ່ຊິໃສ່ກະສອບໃຫ້. ໂດຍ ໂດຍ ໂດຍ. ເອົາເປັນລັອກເປັນລັອກບໍ່? ເຈົ້າ ເຈົ້າ. ມັນເປັນຫວີເນາະ ຄືຊິຫວານຄັກເດ້. ກ້ວຍຫອມເນາະ. ລູກກໍຮ້ອງກ້ວຍຫອມຄືກັນນັ້ນແຫຼະ ກ້ວຍອັນນີ້ນະ. ເຈົ້າ ເຈົ້າ. ອັນໜຶ່ງກ້ວຍນ້ຳ ກ້ວຍນ້ຳມັນກະແຊບຄືກັນ ເວລາເຮົາທອດ. ແຊບ ຫາກວ່າແຕ່ບໍ່ຊ່ຳໂຕນີ້. ແມ່ນ ໂຕນີ້ອັນຫອມຢູ່. ເບິ່ງ ໂຕນີ້ນະສຸກແລ້ວແຊບແມ່. ໂດຍ ເປືອກມັນຍັງບໍ່ເຫຼືອງກະສຸກແລ້ວ. ສຸກ ກ້ວຍອັນນີ້ ແບບວ່າກ້ວຍລັກສຸກຫັ້ນນະເນາະ. ແມ່ນ. ຂຽວກະສຸກເດີພີ່ນ້ອງເອີຍ. ຄັກຢູ່. ປຶບ ເຄ ໄດ້ສາມຫວີ ສີ່ຫວີ ແລ້ວແມ່ລະຊິລ້າງນ້ຳໃຫ້ລູກບັດ ໂດຍ ໂດຍ ໃຫ້ມັນສຸກ ໃຫ້ມັນສຸກແລ້ວມັນຊິງາມ ໂດຍ. ເອົາກະສອບມາໃສ່ ເຈົ້າ ເຈົ້າ ໂອ້ ສີ່ຫວີ ຫ້າຫວີ ເອົານ້ຳມາລ້າງ ມັນຊິສຸກໄວບໍ່ແມ່? ເຈົ້າ ເຈົ້າ ແລ້ວມັນງາມເນາະ ມັນງາມ ໂດຍ ໂດຍ ປະມານບົ່ມໄວ້ສອງມື້ກໍໄດ້ກິນເດ້ເນາະ. ກົວບໍ່? ເຫິງບໍ່? ໂດຍ ໂດຍ ເອົາ ສະບາຍດີແມ່ຕູ້ ເຈົ້າມາແຕ່ໃສ? ມາແຕ່ຖຽງນີ້ບໍ່? ຈຸດປະສົງເຈົ້າມາຫຍັງແມ່ຕູ້? ມາຫຼິ້ນຖຽງຫຼານ ມາຫຼິ້ນຖຽງຫຼານ ໂດຍ ພີ່ນ້ອງກັນກັບເພິ່ນບໍ່? ລູກຂ້ອຍ ອັນນີ້ອັນລູກເຈົ້າບໍ? ແມ່ຂອງສາວນ້ອຍເນາະ? ລູກຂ້ອຍ ຂ້ອຍເປັນແມ່ເຖົ້າໃຫຍ່ ໂດຍ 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 ແລ້ວທ່ຽວໄປທ່ຽວມາ ໂດຍ ໂດຍ ແຂງລູກເອີຍ ຫັກຫົວອ່ອນຢູ່ນີ້ ອ້າວ ເປັນຫຍັງ ເຈົ້າເຮັດຫຍັງແມ່? ລົ້ມແລ້ວລູກເອີຍ ຖືກໄມ້ຖືກຄ້ອນນີ້ ໂອ້ ຍ່າງກະຍົກກະເຍີບໄປແລ້ວ ຍົກກະເຍີບເນາະ ໂດຍ ເຈົ້າລົ້ມຢູ່ໃສແມ່ຕູ້? ເດ້ ລົ້ມຢູ່ສວນຫັ້ນ ໂອ້ ຈົນໄປເອົາອອກ ຈົນວ່າລ້ານປາຍພຸ້ນແຫຼະລູກເອີຍ ໄປເອົາອອກພຸ້ນ ປາດອອກບໍ່? ໂດຍ ປາດອອກແລ້ວແພດເຂົາປາດ ໄມ້ສຽບບໍ່? ໄມ້ສຽບ ໂອ້ ໂອ້ຍ ຂ້ອຍຈົນຂອງຕາຍແລ້ວລູກເອີຍ ເຈັບອີ່ຫຼີ ໂດຍ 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 ເຈົ້າເຮັດແບກຂອງໜັກບໍ່ຈັກອັນນີ້ນະ ບໍ່ລູກເອີຍ ອັນນີ້ໄປຫາເກັບເອົາຟືນແລ້ວ ບໍ່ມີຟືນຈຸດດັງມື້ແລງນີ້ ໂອ້ ເຈົ້າຢູ່ຖຽງຈັກຄົນເຈົ້າ? ເທົ່າຂ້ອຍຜູ້ດຽວ ແລ້ວກໍຜົວ ຜົວຢູ່ບ້ານພຸ້ນ ເຈົ້າຢູ່ຜູ້ດຽວນີ້? ຢູ່ຜູ້ດຽວ ເອົ້າ ແປກແທ້ບັດນີ້ ຢູ່ຜູ້ດຽວ ຜູ້ດຽວ ນອນຜູ້ດຽວເລີຍ ນອນຜູ້ດຽວແຫຼະລູກເອີຍ ລູກເຂົາກໍນອນຖຽງເຂົາ ໂດຍ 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 ແມ່ຕູ້ ຄັນມີເວລາລະຊິໄປຫາເດີ ໂດຍ ລະຊິໄປຢາມເຈົ້າອີກເທື່ອໜຶ່ງ ໂດຍ ໂດຍ ຍັງຊິມາເລື້ອຍໆດອກແມ່ຕູ້ເອີຍ ໂດຍ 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 ໄປຢາມແດ່ ແມ່ເບິ່ງເຈັບຫຼັງຕີນຫຼັງມືຢູ່ ໂດຍ ໂດຍ ເນາະ ພີ່ນ້ອງເນາະ ຂອບໃຈເດີແມ່ເດີ ໃຫ້ຂໍເຈົ້າຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີແມ່ເດີ ເຈົ້າກໍມີນ້ຳໃຈ ແລ້ວກະລູກກໍມີນ້ຳໃຈແທນເດີ ແມ່ເດີ ອາຍຸໝັ້ນຂວັນຍືນ ໂດຍ ສາທຸແມ່ເອີຍ ໂດຍ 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 ຂອບມາຂອບໃຈຫຼາຍໆເດີລູກເດີ ໂດຍ ປີໃໝ່ ໂດຍ ປີໃໝ່ເດີລູກເດີ ປີນີ້ເດີ ໂດຍ ໂອ້ ເອົາໝາກກ້ວຍມາໃຫ້ເດີພີ່ນ້ອງເອີຍ ແມ່ຂອງນ້ອງເພິ່ນກໍໄດ້ ໂອ້ຍ ຄັກແຫຼະ ຄັກແຫຼະ ຂອງຝາກຈາກແມ່ເນາະ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆ ເພິ່ນກໍໄດ້ ມີແຕ່ຈັ່ງຊັ້ນລະເດີແມ່ເດີ ມີແຕ່ນ້າບ່າວຊິກັບປະລະມື້ນີ້ເດີ ຈ້າ ມີແຕ່ວ່າມື້ໜ້ານ້າບ່າວຊິມາຢາມໃໝ່ເດີ ຈ້າ ຈ້າ ໂດຍ ໂດຍ ຂອບອົກຂອບໃຈຄືກັນ ຢູ່ດີມີແຮງ ໂດຍ ໂດຍ ດີມີແຮງຄືກັນ ປີໃໝ່ ເຈົ້າອາຍຸຈັກປີແລ້ວແມ່ເຖົ້າ? ໂອ້ຍ 70 ແລ້ວລູກເອີຍ 70 ປີ ໂດຍ ໂອ້ 70 ປີ ຍັງແຂງແຮງຢູ່ເນາະ ແຂງກະທັງວ່າຊັ້ນແຫຼະລູກ ເດີນໄປຫັ້ນແຫຼະ ໂດຍ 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 ມັນບໍ່ມີຜູ້ເຮັດນີ້ແຫຼະລູກ ໂດຍ ເຂັ້ມແຂງ ສູ້ໆ ສູ້ໆ ໂດຍ ໂດຍ ໂອ້ ພໍ່ແມ່ພີ່ນ້ອງ ຖືວ່າບ່າວແກ້ວມານີ້ກະທາງແມ່ຂອງນ້ອງນ້ອຍວ່າຊັ້ນ ແລ້ວກະນ້ອງອິ້ວຂາວເນາະ ເພິ່ນກະມີນ້ຳໃຈເອົາ ເອົາກ້ວຍມາໃຫ້ເນາະ ພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງເດີ ພີ່ນ້ອງເນາະ. ບ່າວແກ້ວກໍຂໍໂຕເດີນທາງບັດນີ້ເນາະ ພີ່ນ້ອງເນາະ. ຂໍສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພີ່ນ້ອງເນາະ. ຂໍຂອບໃຈ ບາຍບາຍ.